ຄົນ ວັນນີ້ຢູ່ທີ່ແລກ 3 ຖະໜົນໃນນະຄອນຫຼວງຮາໂນ້ຍ TMC ໄດ້ຮ່ວມທຳບັນດາເຈົ້າຂອງຄອນໂດ ມາເພື່ອພາຍໃຕ້ການເປັນພະຍານຂອງບັນດາລູກຄ້າທັງຫຼາຍ, ໜ່ວຍງານອອກແບບກໍ່ສ້າງເຈົ້າຂອງຄອນໂດ ໄດ້ທຳລົງທຶນບໍລິສັດຫຸ້ນສ່ວນ A14 ທາງລອງຂອງປະເທດຂອງລັດຖະບານໄທ ແລະ ບັນດາເຈົ້າຂອງຄອນໂດ ທີນີ້ສາມາດທີ່ຈະຈິນຕະນາການກ່ຽວກັບຄອນໂດໄດ້ງ່າຍຂຶ້ນ ແລະ ສາມາດວາງແຜນຊີວິດຂອງຕົນໃນເຮືອນຫຼັງໃໝ່. ໃນງານຜູ້ຕາງໜ້າ PMC ໄດ້ຕ້ອນຮັບບັນດາແຂກ ແລະ ໄດ້ເວົ້າກັບຜູ້ຢູ່ອາໄສວ່າ ພວກເຮົາພ້ອມສະເໝີທີ່ຈະຊ່ວຍເຫຼືອບັນດາທ່ານທີ່ອາໄສຢູ່ເລກທີ 24/7. ດັ່ງນັ້ນ ຖ້າທ່ານໃດມີຄຳຖາມ ຫຼືວ່າຂໍ້ຂ້ອງຄາໃຈ ກໍສາມາດຕິດຕໍ່ຄະນະກຳມະການຄຸ້ມຄອງອາຄານເພື່ອໄດ້ຮັບການຊ່ວຍເຫຼືອ. ນອກຈາກນັ້ນ, ໃນຖານະທີ່ເປັນຜູ້ຈັດການ ແລະ ຜູ້ບໍລິຫານຂອງອາຄານ, PMC ຍັງໄດ້ສະເໜີລາຍລະອຽດເພີ່ມເຕີມກ່ຽວກັບການບໍລິການ ຫຼັງຈາກບັນດາຄອບຄົວໄດ້ເຂົ້າມາດຳລົງຊີວິດເປັນທາງການແລ້ວ. ການລົງມືຕົວຈິງໃນໄລຍະທຳອິດ, PMC ຈະພະຍາຍາມສືບຕໍ່ມູນຄ່າຂອງໂຄງການຈາກບັນດາຜູ້ລົງທຶນ ໃນການສ້າງພື້ນທີ່ດຳລົງຊີວິດທີ່ສະດວກສະບາຍ, ບ່ອນທີ່ມີແຕ່ຄວາມອົບອຸ່ນ, ເປັນສະຖານທີ່ທີ່ມີແຕ່ຄວາມສະຫງົບ, ມີຊີວິດຊີວາໃນຈິດໃຈຂອງຜູ້ຄົນ ແລະ ການໃຊ້ຊີວິດທີ່ທັນສະໄໝຂອງຊຸມຊົນ. ຜູ້ຕາງໜ້າ PMC ໄດ້ກ່າວວ່າ, ພວກຂ້າພະເຈົ້າຈະເຮັດວຽກຜ່ານບັນດາຜູ້ລົງທຶນ ເພື່ອທີ່ຈະໄດ້ຮັບຜົນສູງສຸດກ່ຽວກັບການຄຸ້ມຄອງ ໂດຍຊ່ອງທາງປະກາດຂໍ້ມູນຂ່າວສານທາງສາທາລະນະ ກ່ຽວກັບຄຸນນະພາບຂອງການບໍລິການ ແລະ ຄວາມໂປ່ງໃສໃນດ້ານການເງິນ. ຜູ້ຢູ່ອາໄສສາມາດເຂົ້າໃຈ ແລະ ໄວ້ວາງໃຈໃນການເຮັດວຽກຂອງຄະນະຄຸ້ມຄອງອາຄານໄດ້. ກັບປະສົບການໃນການຄຸ້ມຄອງສະຖານທີ່ຄອນໂດມິນຽມໃນຕົວເມືອງທົ່ວປະເທດ, PMC ເຊື່ອວ່າ ພ້ອມກັບຄວາມສາມາດ, ໂດຍສະເພາະແມ່ນກັບຄວາມພະຍາຍາມທີ່ຈະບໍລິການລູກຄ້າດ້ວຍຫົວໃຈ, ເຊົາຜູ້ຢູ່ອາໄສທີ່ໃຫ້ມີຄວາມເຊື່ອໝັ້ນ ແລະ ພ້ອມໃຊ້ແຕ່ລະຊ່ວງເວລາຂອງຕົນເອງໃຫ້ມີຄວາມສຸກໃນເຮືອນຫຼັງໃໝ່.